ສະບາຍດີທ່ານຜູ້ຊົມທຸກໆທ່ານ, ມື້ນີ້ພົບຂ້ອຍສອນເພັດເຊັ່ນເກົ່າເຊັ່ນເດີມ. ມື້ນີ້ຂ້ອຍຈະພາທຸກຄົນມາຢາມໝອກເນາະ. ຂ້ອຍມາເຊີໄວ້ຫົວຄ່ຳວັນນີ້ ອັດຄລິບລົງໄດ້ລົງຊ້ຳ ລົງລົບຄລິບກ່ອນພີ່ນ້ອງ. ໄປເບິ່ງນຳກັນເນາະ ວ່າຊິໄດ້ຫຼືບໍ່ ວ່າຊິໝານຫຼືບໍ່ມື້ນີ້. ໄປຕິດຕາມຮັບຊົມຄລິບຍາວໆກັນເລີຍເດີ. ມາເບິ່ງເປັນດາງທີໜຶ່ງກັນເລີຍ ວ່າຊິໝານບໍ່ມື້ນີ້ນະ. ເບິ່ງຊົງຄືຊິໝານຢູ່ພີ່ນ້ອງ. ຊິໄດ້ບໍ່ນໍ ເບິ່ງກັນເລີຍເດີ ເບິ່ງ. ໂອ້ ພີ່ນ້ອງ ມອງຄັກເດີ ໂຕລາກກັດ ຕິດຕະປູ ຕິດຕະປາ ໂຕລາກກັດ ມອງຄັກເດີນະ. ອ້າຍ ເອົາເລີຍ ເອົາເລີຍ ຕາຍ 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 ໄດ້ຕົວນີ້ນະ. ພຸ້ນນະ ປູບັກໃຫຍ່ໜຶ່ງ ນີ້ປູນີ້ນະ. ມາມື້ວານນີ້ ຢາກເຕີຢູ່ຖືກຕົວໜຶ່ງນະ ຂໍຕາຍ. ໄດ້ ໄດ້ນະ ບໍ່ໝານ ບໍ່ໝານ. ພີ່ນ້ອງ ດາງທຳອິດຖືກຕິດປູສອງໂຕທັດ ນະຈິພ້ອມ. ໂອ້ ບໍ່ກຸດດາງນີ້ນະ. ແລ້ວດາງໜຶ່ງແລ້ວເນາະ ໄປເບິ່ງເປັນດາງທີສອງກັນເລີຍ. ບັນຍາກາດຍາມເຊົ້າ ໝອກກຳລັງມາ ໝອກປົກຄຸມຈອມພູແອມ. ໂອ້ຍ ດາງທຳອິດກໍແຫ້ວແລ້ວພີ່ນ້ອງ ໄດ້ຖິ້ມ ຖືກປູສອງໂຕ ຖືກຕະປາໜ້າກິນຂາດໝົດ ເປັນເອົາຊ້ຳໝອກຫັ້ນນະ ເທື່ອດຽວບໍ່ຖືກຊ້ຳ ແຖມຖິ້ມຊ້ຳ. ເຮົາກໍມາຮອດເປັນດາງທີສອງແລ້ວເນາະ ເບິ່ງກັນເລີຍວ່າຊິຖືກ ຊິຖືກ. ໂອ້ ຄືຊິບໍ່ຖືກເນາະ ບໍ່ໄດ້ກິນມື້ນີ້ນະ. ຜ່ານຢູ່ພີ່ນ້ອງ ດາງນີ້ ຜ່ານຢູ່ ຜ່ານຢູ່ພີ່ນ້ອງ ດາງນີ້ໄດ້ສອງໂຕນະ ສອງໂຕ. ຕົວທີໜຶ່ງ ຜ່ານໄປ. ຕົວທີສອງ ໄປ ໄປນະ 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 ເກືອບຕົກພີ່ນ້ອງ ຕົກໄດ້ກິນ ຄັນນ້ຳໜາເອ້ນີ້ບໍ່ໄດ້ກິນລະ. ໄປຕໍ່ດາວເມີກັນເລີຍເດີ ຕິດຕາມຄລິບຍາວໆກັນໄປເລີຍເດີ. ຝາກຕິດຕາມໃຫ້ແດ່ ຝາກກົດ Subscribe ກົດໄລ ກົດແຊໃຫ້ເດີທຸກຄົນເດີ ຄັນມັກມາ. ໄປຕໍ່ເປັນດາງທີສາມກັນເລີຍ ເບິ່ງວ່າດາງນີ້ມັນຊິໄດ້ບໍ່ ຊິໝານບໍ່ນີ້ ດຽວຊິໄປ ເອີ ໂອ້ ບໍ່ໄດ້ແດກເນາະ ໄດ້ແດກ ບໍ່ໄດ້ແດກນີ້ນະ. ປະມານພີ່ນ້ອງ ບໍ່ໄດ້ຈັກໂຕ. ໂອ້ ບໍ່ບານມື້ນີ້ນະ ຄືຊິໄດ້ສອງໂຕເກົ່ານີ້ຈັກນີ້. ໄປຕໍ່ເນາະ ຕໍ່ເປັນດາງທີສີ່ກັນເລີຍ ໄປ. ເຮົາກໍມາຮອດມາເຖິງດາງທີສີ່ເປັນທີ່ຮຽບຮ້ອຍ. ດາງນີ້ຄືຊິບໍ່ໄດ້ກິນເນາະ ຄືຊິບໍ່ໄດ້ແດກມັນດອກ. ໄດ້ຄັບນ້ອງເອີຍ ໄປບໍ່ຄັບ ນີ້ແຫຼະ ມື້ວານນີ້ມາຊື້ໄດ້ໂຕໜຶ່ງ ອັດຄລິບໄປມື້ວານນີ້ນະ ມາໄປມື້ຄືນນີ້ ຫຼົບໄປຫຼົບມາ ຫຼົງຫຼົບເບິດຄລິບນະ ກໍເສຍດາຍເນາະ. ເພາະວ່າມາເທື່ອນີ້ ເອົາມອງຊື້ມອງມາມື້ ເພາະວ່າມາມື້ນີ້ລອງໝານກ່ອນເນາະ. ອັນຕາມຄລິບໜ້າເດີ ກໍຕໍ່ຖ່າຍໃຫ້ເບິ່ງ. ຄລິບນີ້ລອງໝານກ່ອນ ວ່າຊິໝານບໍ່. ເຮີ້ຍ ເຮີ້ຍ ເຮີ້ຍ. ໂອ້ຍ ລົມ ລົມ ໄດ້ການແລ້ວ ແບບນີ້ຕ້ອງປົດເກີບກ່ອນ. ແຕະ ເອີຍ ຕໍ່ເປັນດາງທີຫ້າເລີຍເດີ. ເຮົາກໍມາຮອດມາເຖິງເປັນດາງທີຫ້າແລ້ວເນາະທຸກຄົນ. ດູໜ້າທ່າແລ້ວນີ້ ຄືຊິແບກໂຕເບິ່ງນີ້. ໂອ້ ໄມ່ໄດ້ເລື່ອງ ໄມ່ໄດ້ເລື່ອງ ໄມ່ໄດ້ຈັກຕົວ. ນ້ຳໃສໂພດ ນ້ຳໃສໂພດ ນ້ອງບໍ່ໄດ້ກິນມັນແມ່ນເນຍ ມັນແມ່ນຟ້າຝົນນ້ຳຂຸ່ນໜ້ອຍໜຶ່ງ. ໂອ້ ຄັກ ດຽວຄລິບໜ້າເດີ ມາຖ່າຍ. ສອງດ່າງນີ້ແລ້ວ ໜ້າຈົບໝົດ ຂາດໝົດ. ເປັນຫຍັງ ບໍ່ເປັນຫຍັງ ຄລິບນີ້ເປັນປະສົບການກ່ອນ. ມາມື້ນີ້ຖືວ່າເປັນປະສົບການ ບໍ່ໄດ້ຫຍັງເລີຍ ໄດ້ປາສອງໂຕຄັບ. ບໍ່ທັນເຫັນ ໝູ່ປ່າໂຕເອກເນາະ ໄປແລ້ວ ໄປແລ້ວ ໝູ່ປ່າໂຕເຍີະໆ. ໄປຕໍ່ເປັນດ່າງທີຫົກກັນເລີຍ ເບິ່ງວ່າຊິໄດ້ຫຼືບໍ່ນະ. ເປັນດ່າງສຸດທ້າຍລະ ເປັນດ່າງສຸດທ້າຍຂອງມື້ນີ້ລະ. ເຮີ ດ່າງນີ້ແຫ້ງແລ້ວພີ່ນ້ອງນະ. ມັນແກ້ມກິນ ດາກແກ້ມກິນ ແຄມຝັ່ງພຸ້ນ. ໂອ້ ຕາຍແລ້ວ ມອງຂ້ອຍ ໄດ້ກິນນຳຕົວນາກຊ້ຳ. ນ້ອງເອີຍ ເດີ ໄວເບິດ ປາກຈົກໄປເບິດ. ໂອ້ ໜ້າກິນ ໜ້າຫາປາ. ມື້ນີ້ຂໍຈົບຄລິບພຽງເທົ່ານີ້ກ່ອນນະ. ບໍ່ໄດ້ມື້ນີ້ນະ ປະມານນີ້ໄດ້ສອງໂຕເທົ່ານັ້ນເນາະ. ໂອ້ຍ ນັ່ງເລີຍກໍກົດເມີດ. ຄັນມັກກໍຢ່າລືມກົດໄລ ກົດຊັບສະໄຄຣບ໌ ກົດແຊໃຫ້ແດ່ເດີ. ຂໍຈົບຄລິບພຽງເທົ່ານີ້. ກາບສະບາຍດີ. ມາເບິ່ງຜົນງານຂອງມື້ນີ້ ໄດ້ສອງໂຕຄັບ. ໄດ້ສອງໂຕນີ້ແຫຼະ ປາດຸກ ປາດຸກທຳມະຊາດ ປາດຸກເຫຼືອງ. ເບິ່ງວິວ ວິວຕອນເຊົ້າ ຍາມເຊົ້າ ສົດໃສ ສົດໃສ. ບາຍບາຍ ບາຍບາຍ ຄລິບນີ້ນະ.